ຈົ້າໜ້າທີ່ຂອງໄທຍຶດລົດກະບະຈຳນວນ 11 ຄັນ ທີ່ໄວ້ຊຸກເຊື່ອງໃນຣີສອດແຖບຊາຍແດນ, ກຽມລັກລອບຂົນສົ່ງຂ້າມແມ່ນ້ຳຂອງເຂົ້າສູ່ຕະຫຼາດມືດໃນ ສປປ ລາວ, ພ້ອມລວບຕົວຄົນຂັບທີ່ວ່າເປັນໜຶ່ງໃນຂະບວນການ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງຂະບວນການລົດເຖື່ອນໄທລາວ. ຄືເຈົ້າໜ້າທີ່ຂອງໄທໄດ້ຍຶດລົດກະບະຈຳນວນ 11 ຄັນ ທີ່ໄວ້ຊຸກເຊື່ອງໃນຣີສອດແຫ່ງໜຶ່ງໃນແຖບຊາຍແດນ, ກຽມທີ່ຈະລັກລອບຂົນສົ່ງຂ້າມແມ່ນ້ຳຂອງເຂົ້າສູ່ຕະຫຼາດມືດຂອງ ສປປ ລາວ, ພ້ອມກັບລວບຕົວຄົນຂັບທີ່ວ່າເປັນໜຶ່ງໃນຂະບວນການທີ່ຮັບຈ້າງຂົນລົດດັ່ງກ່າວ. ຕາມການລາຍງານຂອງແຟນເພຈຂ່າວເດັ່ນພູມິພາກທົ່ວໄທ ການຈະນະບູລີ, ໃນວັນທີ 12 ພຶດສະພາ 2026 ນີ້ ຢູ່ທີ່ເດີ່ນກອງບັນຊາການຕຳຫຼວດພູທອນ ຈັງຫວັດຊຽງລາຍ, ເຈົ້າໜ້າທີ່ຂອງໄທໄດ້ຮ່ວມກັນຖະແຫຼງຜົນການຍຶດລົດຍົນຈຳນວນ 11 ຄັນ, ເຊິ່ງຄາດວ່າກຽມທີ່ຈະລັກລອບສົ່ງອອກໄປຍັງ ສປປ ລາວ ໂດຍຜ່ານພື້ນທີ່ຊາຍແດນຕິດກັບແມ່ນ້ຳຂອງໃນເຂດອຳເພີວຽງແກ່ນ ຈັງຫວັດຊຽງລາຍ. ການກວດຍຶດໃນຄັ້ງນີ້ເກີດຂຶ້ນໃນຄ່ຳວັນທີ 28 ເມສາ 2026 ທີ່ຜ່ານມາ, ພາຍຫຼັງເຈົ້າໜ້າທີ່ໄດ້ອອກກວດກາພື້ນທີ່ ແລະ ກໍພົບລົດກະບະສອງຄັນ ຍີ່ຫໍ້ໂຕໂຍຕ້າສີເທົາ ປ້າຍທະບຽນກຸງເທບມະຫານະຄອນ ແລະ ສີຂາວ ປ້າຍທະບຽນຈັງຫວັດນະຄອນສີທຳມະລາດ ຈອດຢູ່ບໍລິເວນບ້ານໂລະ ໝູ່ 3 ຕຳບົນທ່າຂ້າມ ອຳເພີວຽງແກ່ນ ຢ່າງມີພິລຸດ. ເມື່ອເຈົ້າໜ້າທີ່ເຂົ້າກວດສອບພົບຊາຍສອງຄົນ ກໍຄືທ້າວຈັນ ອາຍຸ 32 ປີ ແລະ ທ້າວສະວະລິດ ອາຍຸ 21 ປີ ເຊິ່ງເປັນຊາວຈັງຫວັດຊຽງລາຍ. ທັງສອງຄົນຮັບສາລະພາບວ່າໄດ້ຮັບຈ້າງຂັບລົດໃນລາຄາຄັນລະ 2,000 ບາດ ຈາກຣີສອດແຫ່ງໜຶ່ງໃນພື້ນທີ່ອຳເພີວຽງແກ່ນ ເພື່ອນຳໄປຈອດໄວ້ຢູ່ບໍລິເວນຄັນຄູແມ່ນ້ຳຂອງ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ເຂົ້າກວດສອບຣີສອດດັ່ງກ່າວ ຢູ່ໝູ່ 5 ຕຳບົນທ່າຂ້າມ, ພົບຊາຍສາມຄົນພະຍາຍາມທີ່ຈະແລ່ນຫຼົບໜີ, ເຊິ່ງເຈົ້າໜ້າທີ່ສາມາດທີ່ຈະຄວບຄຸມຕົວໄວ້ໄດ້ສອງຄົນ ກໍຄືທ້າວອະພິລັກ ອາຍຸ 24 ປີ ແລະ ທ້າວວັດສະລະ ອາຍຸ 34 ປີ ເປັນຊາວຈັງຫວັດຊຽງລາຍ. ສ່ວນອີກໜຶ່ງຄົນແມ່ນສາມາດຫຼົບໜີໄປໄດ້. ຈາກການກວດສອບບໍລິເວນຣີສອດ ຍັງພົບລົດກະບະທີ່ບໍ່ມີເຈົ້າຂອງອີກຈຳນວນຫົກຄັນ ຊຸກເຊື່ອງຢູ່ໃນບໍລິເວນໂດຍຮອບ, ໂດຍຜູ້ຕ້ອງຫາທັງສອງໃຫ້ການຮັບສາລະພາບວ່າໄດ້ຮັບຈ້າງຂັບລົດໄປຍັງແຄມຝັ່ງແມ່ນ້ຳຂອງເຊັ່ນດຽວກັນ ແລະ ໄດ້ຄ່າຈ້າງຄັນລະ 2,000 ບາດ. ໃນຄືນດຽວກັນນັ້ນ, ເຈົ້າໜ້າທີ່ທະຫານຈາກໜ່ວຍເຮືອຮັກສາຄວາມສະຫງົບຕາມລຳແມ່ນ້ຳຂອງເຂດຊຽງລາຍ ຍັງສາມາດກວດຍຶດລົດກະບະເພີ່ມໄດ້ອີກສອງຄັນ ຢູ່ບໍລິເວນແຄມຝັ່ງແມ່ນ້ຳຂອງໃກ້ກັບຈຸດດັ່ງກ່າວ, ເປັນລົດປ້າຍທະບຽນຈັງຫວັດພູເກັດ ແລະ ຈັງຫວັດສຸລາດທານີ, ແຕ່ວ່າບໍ່ພົບຜູ້ຂັບຂີ່. ຈາກການສືບສວນຊາບວ່າລົດທັງໝົດແມ່ນມາຈາກຣີສອດແຫ່ງດຽວກັນ. ຕໍ່ມາອີກໜຶ່ງວັນ, ເຈົ້າໜ້າທີ່ໄດ້ວາງກຳລັງເຝົ້າຕິດຕາມພື້ນທີ່ຣີສອດ ແລະ ພົບຊາຍຄົນໜຶ່ງທີ່ວ່າເດີນທາງມາສະແດງຕົວເປັນເຈົ້າຂອງລົດໜຶ່ງຄັນ, ຊາບຊື່ແມ່ນທ້າວກອບໄຊ ອາຍຸ 35 ປີ, ຊາວອຳເພີພະຍາເມັງລາຍ ຈັງຫວັດຊຽງລາຍ. ຜູ້ກ່ຽວໄດ້ໃຫ້ການຮັບສາລະພາບວ່າເປັນຜູ້ຂັບລົດໄປຮັບລົດກະບະຈຳນວນ 10 ຄັນມາສົ່ງທີ່ຣີສອດ, ໂດຍໄດ້ຮັບຄ່າຈ້າງຈຳນວນ 3,000 ບາດ. ໃນເບື້ອງຕົ້ນເຈົ້າໜ້າທີ່ໄດ້ຄວບຄຸມຕົວຜູ້ທີ່ວ່າກ່ຽວຂ້ອງທັງໝົດ ພ້ອມດ້ວຍກັບລົດທີ່ເປັນຂອງກາງຈຳນວນ 11 ຄັນ ສົ່ງໃຫ້ພະນັກງານສອບສວນສະຖານີຕຳຫຼວດພູທອນວຽງແກ່ນ ເພື່ອດຳເນີນຄະດີຕາມກົດໝາຍ, ພ້ອມທັງຂະຫຍາຍຜົນຕິດຕາມຕົວຜູ້ທີ່ວ່າຮ່ວມຂະບວນການ ແລະ ຜູ້ບົງການຢູ່ເບື້ອງຫຼັງມາດຳເນີນຄະດີຕໍ່ໄປ. ອັນນີ້ກໍຄືເນື້ອໃນຂອງຂ່າວເນາະ, ຄືຂະບວນການນີ້ຖືວ່າເປັນຂະບວນການໃຫຍ່ສົມຄວນ, ຄົງຈະເປັນເຈົ້າພໍ່ເຈົ້າແມ່ລົດເຖື່ອນໄທລາວ. ຖ້າວ່າລອດໄປໄດ້ເນາະ ກໍຄືມາເຖິງລາວ ມູນຄ່າຄົງຈະເພີ່ມຂຶ້ນມະຫາສານ, ເຊິ່ງວ່າມີແຕ່ລົດຄັນໃໝ່ໆ ແລ້ວກໍລາຄາແພງໆທັງນັ້ນ ທີ່ຈະຂ້າມມາລາວເນາະ, ເປັນລົດທີ່ວ່າມີຄວາມຕ້ອງການໃນລາວສູງ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືເຈົ້າໜ້າທີ່ຂອງຫວຽດນາມໄດ້ບຸກທະລາຍໂຮງງານຜະລິດສິນຄ້າທີ່ເປັນກາເຟຊື່ດັງທີ່ເປັນຂອງປອມ, ເຊິ່ງຜະລິດຈຳໜ່າຍມາແລ້ວບໍ່ຕ່ຳກວ່າ 10 ໂຕນ ທີ່ຜະລິດຈາກແປ້ງ ແລະ ກະສານເຄມີຕ່າງໆ. ຕາມການລາຍງານຂອງແຟນເພຈ VnExpress.net ຢູ່ທີ່ແຂວງອານຢາງ ປະເທດຫວຽດນາມ, ຜູ້ອຳນວຍການສະຖານປະກອບການ ກໍຄືກາເຟວັນກຸຍ 7777 ຖືກກ່າວຫາວ່າໄດ້ນຳເອົາສາລີ ແລະ ກະໝາກຖົ່ວເຫຼືອງມາຂົ້ວ ແລ້ວກໍປະສົມກັບສານເຄມີເພື່ອຜະລິດເປັນກາເຟປອມ, ເຊິ່ງໄດ້ມີການຈຳໜ່າຍອອກສູ່ຕະຫຼາດໄປແລ້ວປະມານ 10 ໂຕນ. ໃນວັນທີ 14 ພຶດສະພາ 2026 ທ່ານກຸຍ ອາຍຸ 41 ປີ ໄດ້ຖືກເຈົ້າໜ້າທີ່ຕຳຫຼວດແຂວງອານຢາງ ສັ່ງຟ້ອງດຳເນີນຄະດີ ແລະ ກະສັ່ງຫ້າມອອກຈາກທີ່ພັກອາໄສ ເພື່ອດຳເນີນການສືບສວນສອບສວນກ່ຽວກັບພຶດຕິກຳການຜະລິດ ແລະ ກະການຄ້າຂາຍສິນຄ້າປອມ ປະເພດສະບຽງອາຫານ ແລະ ກະສານປະສົມອາຫານ. ກ່ອນໜ້ານີ້ ໃນຂະນະທີ່ເຈົ້າໜ້າທີ່ຕຳຫຼວດເຂົ້າກວດກາສະຖານທີ່ປະກອບການກາເຟວັນກຸຍ 7777 ຕັ້ງຢູ່ຕຳບົນຟູຮິວ ໄດ້ກວດພົບການນຳໃຊ້ແປ້ງສາລີ ແລະ ກໍໝາກຖົ່ວເຫຼືອງຂົ້ວ ມາປະສົມກັບສານເຄມີຕ່າງໆ ເພື່ອຜະລິດເປັນກາເຟຝຸ່ນທີ່ເປັນຂອງປອມ. ຜະລິດຕະພັນດັ່ງກ່າວໄດ້ຖືກນຳໄປວາງຂາຍໃນຕະຫຼາດໃນລາຄາກິໂລກຣາມລະ 80,000 ຫາ 100,000 ດົງຕໍ່ກິໂລກຣາມ ຫຼືວ່າປະມານ 70,000 ຫາ 85,000 ກີບຕໍ່ກິໂລກຣາມ. ຈາກການກວດຄົ້ນສະຖານທີ່, ເຈົ້າໜ້າທີ່ສາມາດຍຶດກາເຟສຳເລັດຮູບໄດ້ເກືອບ 80 ກິໂລ, ວັດຖຸດິບທີ່ວ່າຜ່ານການປຸງແຕ່ງເບື້ອງຕົ້ນຫຼາຍກວ່າ 1 ໂຕນ, ພ້ອມດ້ວຍເຄື່ອງຈັກສານເຄມີ ແລະ ກໍບັນຈຸພັນ ກໍຄືຖົງໃຊ້ທີ່ໃຊ້ໃນການຜະລິດອີກເປັນຈຳນວນຫຼາຍ. ຜົນການວິໄຈຈາກຫ້ອງທົດລອງສະແດງໃຫ້ເຫັນວ່າ ຕົວຢ່າງກາເຟທີ່ຜະລິດຈາກໂຮງງານແຫ່ງນີ້ ບໍ່ມີສ່ວນປະສົມຂອງຄາເຟອີນເລີຍ, ເຊິ່ງຖືວ່າເປັນຫຼັກຖານທີ່ພຽງພໍໃນການຢືນຢັນວ່າເປັນສິນຄ້າປອມ. ຢູ່ທີ່ກອງບັນຊາການສືບສວນ, ທ່ານ ກຸຍ ໄດ້ຮັບສາລະພາບ ນັບຕັ້ງແຕ່ປີ 2024 ມາຮອດປັດຈຸບັນ, ຕົນເອງໄດ້ຈຳໜ່າຍກາເຟອອກສູ່ຕະຫຼາດໄປແລ້ວປະມານ 10 ໂຕນ. ປັດຈຸບັນເຈົ້າໜ້າທີ່ຕຳຫຼວດກຳລັງຂະຫຍາຍຜົນສືບສວນ ເພື່ອດຳເນີນຄະດີກັບຜູ້ທີ່ວ່າມີສ່ວນກ່ຽວຂ້ອງທັງໝົດຕາມລະບຽບກົດໝາຍຂອງຫວຽດນາມ. ອັນນີ້ກໍຄືເລື່ອງຂອງການຜະລິດສິນຄ້າປອມເນາະ ໃນປະເທດຫວຽດນາມນີ້ ຖືວ່າເປັນປະເທດທີ່ມີການປອມແປງສິນຄ້າອັນເປັນສິນຄ້າປອມເນາະ ເປັນອັນດັບຕົ້ນໆຂອງປະເທດໃນອາຊຽນ. ທ່ານໃດທີ່ວ່ານິຍົມໃຊ້ສິນຄ້າຈາກຫວຽດນາມ ຈົ່ງລະມັດລະວັງເປັນພິເສດ ໂດຍສະເພາະສິນຄ້າທີ່ມີລາຄາຖືກກວ່າປົກກະຕິ ຫຼືວ່າຖືກກວ່າຕະຫຼາດທົ່ວໄປ. ຫຼັງໆມານີ້ເຫັນແມ່ຄ້າຄົນລາວຫຼາຍຄົນກໍນິຍົມເອົາສິນຄ້າຈາກຫວຽດນາມມາໄລຟ໌ສົດຂາຍໃນລາຄາຖືກໆ ເພື່ອທີ່ຈະດຶງດູດລູກຄ້າໃຫ້ເຂົ້າມາເບິ່ງໄລຟ໌ສົດ ແລະກໍເພີ່ມຍອດຂາຍ. ຈົ່ງມີສະຕິໃນການເລືອກໃຊ້ສິນຄ້າ, ສິນຄ້າທີ່ຖືກກໍມາຈາກຕົ້ນທຶນທີ່ຖືກ, ຕົ້ນທຶນທີ່ຖືກກໍມາຈາກວັດຖຸດິບທີ່ບໍ່ໄດ້ມາດຕະຖານ ລວມທັງໂຮງງານການຜະລິດຕ່າງໆ ອາດຈະບໍ່ໄດ້ຜ່ານຂະບວນການທີ່ຖືກສຸຂະອະນາໄມ, ສະນັ້ນຈຶ່ງເຮັດໃຫ້ຜະລິດຕະພັນຂອງເຂົາເຈົ້າຄ່ອນຂ້າງທີ່ຈະມີລາຄາຖືກ, ສ່ວນໃຫຍ່ຈະຂາຍຕາມຊ່ອງທາງອອນລາຍ ແລະກໍຕະຫຼາດນັດທົ່ວໄປເນາະ. ບັດນີ້ເຮົາມາເບິ່ງອີກໜຶ່ງຂ່າວ ກໍຄືເຈົ້າໜ້າທີ່ຂອງໄທປະຕິບັດການລວບຂະບວນການໃບກະທ່ອມ ແລະ ຢາດີໄອ ກຽມທີ່ຈະສົ່ງມາ ສປປ ລາວ ກໍຄືຍຶດຂອງກາງຈຳນວນຫຼາຍ ທັງໃບກະທ່ອມ ແລະ ຢາດີໄອ. ຕາມການລາຍງານຂ່າວຂອງເວັບໄຊຊຽງໃໝ່ນິວສ໌ ເມື່ອເວລາ 19 ໂມງ 30 ນາທີ ຂອງວັນທີ 13 ພຶດສະພາ 2026 ເຈົ້າໜ້າທີ່ໄດ້ກວດພົບລົດຍົນຕ້ອງສົງໄສຍີ່ຫໍ້ຟອດ ແບບເຈັດບ່ອນນັ່ງສີດຳ ຈອດຢູ່ບໍລິເວນແຄມຝັ່ງແມ່ນ້ຳຂອງ ບ້ານຫ້ວຍກ້ຽງ ຕຳບົນວຽງ ອຳເພີຊຽງແສນ ຈັງຫວັດຊຽງລາຍ ຈຶ່ງໄດ້ເຂົ້າກວດສອບ. ຈາກການກວດສອບພົບຊາຍຕ້ອງສົງໄສໜຶ່ງລາຍ ກຳລັງລັກລອບຂົນສົ່ງສິນຄ້າລົງເຮືອຈັກຫາງຍາວ ໂດຍມີເຮືອຈັກຫາງຍາວໜຶ່ງລຳກຳລັງຈອດທຽບທ່າເພື່ອລໍຖ້າສິນຄ້າ. ເຈົ້າໜ້າທີ່ຈຶ່ງໄດ້ສະແດງຕົວເພື່ອຂໍກວດສອບ, ແຕ່ວ່າຄົນຂັບເຮືອຫາງຍາວ ກໍຄືໄຫວຕົວທັນ ແລະ ກໍຂັບຫຼົບໜີຂ້າມແມ່ນ້ຳຂອງໄປຝັ່ງ ສປປ ລາວ ທັນທີ. ເຈົ້າໜ້າທີ່ຈຶ່ງໄດ້ຄວບຄຸມຕົວຜູ້ທີ່ວ່ານຳສິນຄ້າມາສົ່ງ ແລະ ກໍເຮັດການກວດສອບ ກໍຄືຮີບຫໍ່ສິນຄ້າຕ້ອງສົງໄສ ພົບວ່າແມ່ນໃບກະທ່ອມ ແລະ ຢາແກ້ໄອ ເພື່ອກຽມນຳອອກໄປລາຊະອານາຈັກ ໂດຍບໍ່ຜ່ານພິທີທາງພາສີ. ຊາບຊື່ຜູ້ຕ້ອງຫາທີ່ຖືກຈັບແມ່ນເປັນເພດຊາຍອາຍຸ 58 ປີ ມີທີ່ຢູ່ອາໄສໃນຕຳບົນພິໄສ ອຳເພີເມືອງ ຈັງຫວັດລຳປາງ. ຈາກການກວດຄົ້ນພົບຂອງກາງເປັນຢາດີໄອຈຳນວນເກົ້າກະສອບ ແລະ ກະປະມານ 2,000 ຂວດ, ໃບກະທ່ອມຈຳນວນຫົກກະສອບ, ນ້ຳໜັກປະມານ 300 ກິໂລກຣາມ, ພ້ອມດ້ວຍລົດຍົນທີ່ເປັນຍີ່ຫໍ້ຟອດແບບເຈັດບ່ອນນັ່ງສີດຳ ປ້າຍທະບຽນລຳປາງ ທີ່ໃຊ້ໃນການກະທຳຜິດຄັ້ງນີ້. ໃນເບື້ອງຕົ້ນ, ເຈົ້າໜ້າທີ່ໄດ້ແຈ້ງຂໍ້ກ່າວຫາຕາມພະລາຊະບັນຍັດສຸລະກາກອນ, ກໍຄືກ່ອນຈະຄວບຄຸມຕົວຜູ້ຕ້ອງຫາ ພ້ອມກັບຂອງກາງສົ່ງໃຫ້ພະນັກງານສອບສວນສະຖານີຕຳຫຼວດພູທອນຊຽງແສນ ເພື່ອສືບຕໍ່ໃນການຂະຫຍາຍຜົນເພີ່ມເຕີມ ແລະ ກໍດຳເນີນຄະດີຕາມກົດໝາຍຕໍ່ໄປເນາະ. ອັນນີ້ກໍຄືເລື່ອງຂອງຢາເສບຕິດລະຫວ່າງໄທລາວ ມັນມີທຸກຮູບແບບແທ້ໆ. ຂະບວນການຂອງເຖື່ອນເນາະ ລະຫວ່າງທັງໄທ ແລະ ກໍລາວ ບໍ່ວ່າຈະລົດເຖື່ອນ ຫຼືວ່າຢາເສບຕິດ ນັບວັນກໍເພີ່ມຂຶ້ນຫຼາຍເນາະ. ບາງທີກໍຂົນຈາກລາວໄປໄທ, ບາງທີກໍຂົນຈາກໄທມາລາວ. ແຕ່ຖ້າຢາເສບຕິດສ່ວນໃຫຍ່ກໍຄືຈະຂົນຈາກລາວເຂົ້າໄທ, ແຕ່ຖ້າວ່າລົດເຖື່ອນກໍຄືເອົາຈາກໄທມາລາວຫຼາຍກວ່າເນາະ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.